ນີ້ຄືໜຶ່ງໃນປະເພນີທີ່ຄົນລາວສືບທອດຕໍ່ກັນມາຕັ້ງແຕ່ບູຮານຈົນເຖິງປັດຈຸບັນ. ຢູ່ນີ້ກໍເປັນອີກບ່ອນໜຶ່ງທີ່ຍັງຮັກສາປະເພນີແບບນີ້ໄວ້. ປີໜຶ່ງເຮົາຊິເຫັນພຽງແຕ່ຄັ້ງໜຶ່ງທີ່ເຫັນປະຊາຊົນໝົດທັງບ້ານ ແລ້ວກໍບໍລິເວນບ້ານອ້ອມຂ້າງນີ້ ມາຮ່ວມໃຈສາມັກຄີກັນຈັດງານບຸນປະເພນີຄັ້ງນີ້ຂຶ້ນ. ຕອນນີ້ຂ້ອຍຢູ່ບຸນປະເພນີຈູດບັ້ງໄຟຂອງບ້ານນາໄຫນາໂນ ຢູ່ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເມື່ອກີ້ນີ້ຂ້ອຍໄປລານຈູດບັ້ງໄຟມາລະ. ຕອນນີ້ມານັ່ງພັກຜ່ອນຢູ່ຫ້ອງການບ້ານ. ຢູ່ຫ້ອງການບ້ານກັບວັດນີ້ມັນຊິຢູ່ຕິດກັນ ແລະ ມັນຊິມີພື້ນທີ່ສົມຄວນທີ່ໄວ້ຈັດງານ. ຫຼັງຈາກທີ່ເຂົາເຈົ້າແລ້ວຈາກລານຈູດບັ້ງໄຟແລ້ວ ເຂົາເຈົ້າກໍຊິມາລວມໂຕກັນຢູ່ນີ້ ເພາະວ່າຢູ່ນີ້ຈະມີຫ້າງຮ້ານຊານໝາກປຸມເປົ້າ ແລ້ວກະມີວົງດົນຕີພ້ອມທີ່ເຂົາເຈົ້າມາເສບ. ດຽວຊິພາເບິ່ງບັນຍາກາດຢູ່ຂ້າງຫ້ອງການບ້ານ. ສ່ວນໃຫຍ່ກໍຊິມີຮ້ານຊານໝາກປຸມເປົ້າແບບນີ້ທາງຫຼັງ ແລ້ວກໍຊິມີຫຼິ້ນໝາກນ້ຳເຕົ້າປູປາອີ່ຫຍັງຕ່າງໆ. ຕະຫຼອດທາງທີ່ຍ່າງມານີ້ກໍຊິສັງເກດເຫັນໄດ້ເລີຍວ່າມີຮ້ານຊານໝາກປຸມເປົ້ານີ້ຫຼາຍ. ແລ້ວກໍທົ່ວໄປບໍ່ຕ່າງຈາກບ່ອນອື່ນດອກ ກໍຊິມີຈືນລູກຊີ້ນ ກະຍຳຈອກຍຳຈີນ ໄຂ່ລູກອີ່ຫຍັງແຫຼະທົ່ວໄປ. ຢູ່ທາງຫຼັງຂ້ອຍຈະເປັນວົງດົນຕີ ຕອນນີ້ສຽງແຮງເກີນ ເວົ້າແທບຊິບໍ່ໄດ້ຍິນລະ. ຢູ່ເບື້ອງນີ້ທາງຫຼັງຂ້ອຍຊິເປັນວັດ ມີວົງດົນຕີເສບແບບນີ້ຢູ່ທາງຂ້າງເລີຍ. ຢູ່ນີ້ຈະເປັນບ່ອນຊື້ເບຍ ແລ້ວກະມີສະໄລເດີຢູ່ທາງຫຼັງ. ຖ້າໃຜບໍ່ໄດ້ມາປີນີ້ ປີໜ້າເດີ ມາຫຼິ້ນ. ຖືວ່າເປັນບັນຍາກາດທີ່ມ່ວນຂະໜາດເລີຍຢູ່ນີ້ນະ. ຫຼັງຈາກທີ່ເຂົາເຈົ້າຈູດບັ້ງໄຟແລ້ວ ແລ້ວເຂົາເຈົ້າກໍຊິມາລວມໂຕກັນຢູ່ນີ້ແຫຼະ ຢູ່ວົງດົນຕີນີ້ແຫຼະ. ຖືວ່າເປັນໜຶ່ງຢ່າງທີ່ຂາດບໍ່ໄດ້ເລີຍສຳລັບບຸນບັ້ງໄຟ. ຖືວ່າເປັນສີສັນຊັ້ນດີເລີຍແຫຼະ ກັບການຈັດງານແບບນີ້. ກໍຊິມີຮ້ານປະມານນີ້ ເປັນກິດຈະກຳຫຼິ້ນໃນລະຫວ່າງທີ່ເຮົາມາ ຖືວ່າຂາດບໍ່ໄດ້ນະ ຮ້ານຫຼິ້ນເກມແບບນີ້ ຊານໝາກປຸມເປົ້າ ແລ້ວກະຍິງປືນ ແລ້ວກະນອກຈາກນັ້ນບໍລິເວນອ້ອມວັດຕາມແຄມທາງ ຕະຫຼອດທາງເສັ້ນນີ້ທີ່ຂ້ອຍຍ່າງນີ້ ຊິມີຮ້ານຂາຍບັ້ງໄຟແບບນີ້ ລຽນມາເປັນຈຳນວນຫຼາຍເລີຍ. ຈະບໍ່ແມ່ນບັ້ງໄຟໃຫຍ່ ບັ້ງໄຟປະມານສ່ຳ 2 ນິ້ວ ເປັນບັ້ງໄຟນ້ອຍໃຫ້ປະຊາຊົນຄົນທົ່ວໄປທີ່ເຂົາເຈົ້າມາຫຼິ້ນໄດ້ຈູດ ເພື່ອໄດ້ບັນຍາກາດກັບການມາຫຼິ້ນບຸນບັ້ງໄຟຫັ້ນນະ. ແລ້ວກະຊິມີເຮືອນປະຊາຊົນທີ່ເຂົາເຈົ້າຢູ່ເຂດນີ້ ເຂົາເຈົ້າກະພາກັນຈັດງານບຸນປະເພນີ ຕ້ອນຮັບໝູ່ຄູ່ທີ່ເດີນທາງມາແຕ່ບ້ານອື່ນເມືອງອື່ນ ໄດ້ມາຫຼິ້ນມາມ່ວນຢູ່ບ້ານນາໂນ ພາກັນກິນພາກັນມ່ວນຂະໜາດເລີຍ. ເປັນປີແລກເລີຍທີ່ຂ້ອຍມາຫຼິ້ນບຸນບັ້ງໄຟຢູ່ນີ້ ຖືວ່າເປັນສິ່ງໃໝ່ສຳລັບຂ້ອຍເດ້. ຕະຫຼອດເສັ້ນທາງນີ້ກໍຊິມີທັງເດັກນ້ອຍໄປເຖິງຜູ້ໃຫຍ່ ຜູ້ເຖົ້າຜູ້ແກ່ ຖືວ່າພາກັນອອກມາຫຼິ້ນບຸນປະເພນີຈູດບັ້ງໄຟນີ້ຫຼາຍ. ໂດຍທົ່ວໄປແລ້ວປະຊາຊົນຢູ່ນີ້ເຂົາເຈົ້າອັດທະຍາໄສດີ ຍິ້ມແຍ້ມແຈ່ມໃສ. ເຮົາຍ່າງໄປໃສເຂົາເຈົ້າກໍຮ້ອງໃສ່ ດີເດ້ ເປັນບັນຍາກາດທີ່ດີ. ບຸນບັ້ງໄຟນີ້ເຂົາເຈົ້າຈັດພຽງແຕ່ມື້ດຽວ ແລ້ວກະແລ້ວເລີຍ. ຖ້າໃຜຄິດຢາກຈະມາຫຼິ້ນ ກະມີແຕ່ປີໜ້າກະວາງແຜນມາ. ເຂົາເຈົ້າຊິຈັດຢູ່ຕົ້ນເດືອນ 5.